ສະບາຍດີ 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 ຢູ່ບ້ານນີ້ບໍ່? ຢູ່ບ້ານໜອງລຳຈານ. ໂອ້ ມີແຕ່ຜູ້ງາມເດ້ພີ່ນ້ອງ ສາວນວນຈັນ ຈົບງາມໆເນາະ ແຕ່ເສຍດາຍບໍ່ໄດ້ເປັນເຂີຍບ້ານນີ້ເນາະ. ທັກທາຍສະບາຍດີພີ່ນ້ອງ ພາທຸກຄົນມາທ່ຽວງານບຸນຊ່ວງເຮືອເນາະ ທີ່ບ້ານໜອງລຳຈັນ ເມືອງຈຳພອນເນາະ. ພາທຸກຄົນມາທ່ອງທ່ຽວນຳກັນເນາະ ບຸນທີ່ໜອງລຳຈັນ ເມືອງຈຳພອນ ຊິມ່ວນຫຼືບໍ່ມ່ວນເນາະ. ມີຜູ້ຄົນມາທ່ຽວຫຼາຍໜ້າຫຼາຍຕາເນາະ. ໄປໃສແລ້ວພຸ້ນນະ? ໄປໃສແລ້ວ? ຢູ່ບ້ານຄົນເມືອງທີ່ສົ່ງ ສາວໜອງຈັນເນາະ ມີແຕ່ຜູ້ຈົບງາມໆເດ້ທຸກຄົນເອີຍ. ເສຍໂກ້ກັບອັນເຈົ້າຂອງຫີນພີ່ນ້ອງ ຖ່າຍເອົາບໍ່ຢູ່ເລີຍພີ່ນ້ອງ ຖ່າຍເອົາບໍ່ຢູ່ເລີຍ. ນະ ຖືວ່າເຂົາເນາະ ຈະໄດ້ພົບກັບສາວລາວໃຕ້ກຳລັງນຳເຮືອຂຶ້ນຢູ່ຈຸດໝາຍ ນະ ແລະ ພໍພັກແລ້ວຈະໄດ້ພົບກັບນ້ອງໄອລິນ. ທຸກຄົນຂະໜາດໃດ ຊິພາທຸກຄົນມາເລາະວັດເນາະ ວັດຫໍໄຕປິດົກ ວັດໜອງລຳຈັນ ເປັນວັດທີ່ເກົ່າແກ່ ຖືວ່າອາຍຸຫຼາຍຮ້ອຍປີພໍສົມຄວນເນາະ. ມີຫໍໄຕເນາະ ເປັນເອກະສານ ຫຼືວ່າໜັງສືໃບລານທີ່ເກົ່າແກ່ຫຼາຍຮ້ອຍປີ. ໃນຫົວນີ້ຄືຊິມີຫໍໂຕນີ້ເດີ ຍັງເຫຼືອ ຫຼົງເຫຼືອຢູ່ບໍ່ຫຼາຍເນາະ ທີ່ຢູ່ບ້ານໜອງລຳຈັນ ຢ່າງດຽວເນາະ ວ່າແມ່ນ ວ່າສະຖານທີ່ນີ້ເປັນສະຖານທີ່ສັກສິດເດ້ພີ່ນ້ອງ ສັກສິດເນາະ. ສະໄໝກ່ອນເຂົາເຈົ້າມີການສອນໜັງສືໃບລານ ຕຳຫຼວດໂຕກະຍັງບໍ່ຮູ້ລາຍລະອຽດປານໃດພີ່ນ້ອງ. ເບິ່ງຮູບຮ່າງແລ້ວກະສວຍງາມພີ່ນ້ອງ ຫໍໄຕເນາະ ສວຍງາມ ຫຼັງຄາກະມຸງດ້ວຍໄມ້ ດ້ວຍໄມ້. ມື້ນີ້ກະຄ່ຳແລ້ວທຸກຄົນເອີຍ ຖ້າມື້ໃດບໍ່ຄ່ຳເນາະ ບ່າວໂຕກະຊິພາທຸກຄົນຂຶ້ນໄປເບິ່ງທາງໃນເນາະ. ແຕ່ນີ້ມັນຄ່ຳແລ້ວ ກະບ່າວໂຕຊິພາເບິ່ງທາງນອກ ລັກສະນະນີ້ກະສວຍງາມ ສີໄມ້ລາຍມືນີ້ກະບໍ່ທຳມະດາເດ້ພີ່ນ້ອງ ເພິ່ນເຮັດສີເນາະ ເຂົາເຈົ້າເຮັດສວຍງາມຫຼາຍ ອະລັງການງານສ້າງເດ້ ເຮັດຍາກເນາະ. ມື້ນີ້ກະອາດຈະເຮັດບໍ່ເປັນເດ້ ເປັນກະຍາກ ເພາະຕ້ອງມີຊ່າງຝີມື. ແຕ່ກີ້ເຂົາເຈົ້າເກັ່ງເດ້ເນາະ ເປັນຊ່າງເປັນຫຍັງເນາະ ໜ້າຈະເກັ່ງ ບໍ່ທຳມະດາ ລວດລາຍ ຫຼັງຄາ ຫຼັງຄາສີ່ຊັ້ນເນາະ ສ້າງຂຶ້ນໃນໜອງ ໃນໜອງນ້ຳເລີຍ. ສ່ວນອັນເສົາ ເສົາທາງລຸ່ມນີ້ກະອາດຈະເປັນໄມ້ເນື້ອດີເນາະ ເປັນເສົາກົມນະພີ່ນ້ອງ ເສົາກົມ 12 ຫຼ່ຽມເນາະ 12 ຫຼ່ຽມ ຫຼືວ່າແປດຫຼ່ຽມເນາະ. ສ່ວນສາລາລິ້ວນ້ຳ ມຸງດ້ວຍໄມ້ຄືກັນເນາະ ສາລານ້ຳນັ້ນກະມຸງດ້ວຍໄມ້ ເປັນໄມ້ເນື້ອດີ ມັນຈະເປັນໄມ້ແດງບໍ່ເນາະ ຫຼືວ່າໄມ້ຍູງ ໄມ້ດູ່ ກະເປັນໄດ້ຫຼາຍຮ້ອຍປີພັນປີແລ້ວ ກະຍັງຄົງສະພາບເດີມ ຖືວ່າສວຍງາມຄືເກົ່າເນາະ. ສ່ວນຫຼັງນີ້ກະເປັນໄມ້ຄືກັນທຸກຄົນ ຫຼັງໄມ້ເນາະ ເປັນຫຼັງທີສອງ ຫຼັງທີສອງກະຖືວ່າລວດລາຍກະສວຍງາມ ບໍ່ທຳມະດາເນາະ ນີ້. ສີເພິ່ນກະປະຈຳວັດນີ້ນະ ເພິ່ນກະ ວັດແຫ່ງນີ້ກະອາຍຸຫຼາຍພັນປີເນາະ 400-500 ປີໄດ້ເນາະ. ບໍ່ຫຼາຍສອງຄົນເນາະ ມຸງໄມ້ຄືກັນເນາະ ມຸງໄມ້ ໂອ້ ເກົ່າແກ່ຄັກເລີຍ ຖືວ່າເປັນການສ້າງຕັ້ງ ມີແຫ່ງໜຶ່ງແຫ່ງດຽວໃນປະເທດລາວກໍວ່າໄດ້ເນາະ ທີ່ມີ ສວຍງາມເລີຍ. ລອງຈາກຫຼວງພະບາງເລີຍ. ສະບາຍດີ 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 ຢູ່ບ້ານນີ້ບໍ່? ຢູ່ບ້ານໜອງລຳຈານ. ໂອ້ ມີແຕ່ຜູ້ງາມເດ້ພີ່ນ້ອງ ຂ້າງກັນ ຈົບງາມໆເນາະ. ແຕ່ເສຍດາຍບໍ່ໄດ້ເປັນເຂີຍບ້ານນີ້ເນາະ ຢາກມາເປັນຢູ່ ແຕ່ເຂົາບໍ່ມັກ ໂດຍ ຂອບໃຈ ຂອບໃຈ ໂດຍ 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 ຂອບໃຈ ຂອບໃຈ. ຫຼັງທີສອງ ຫຼັງທີສາມພີ່ນ້ອງ ຫຼັງທີສາມຈະເປັນ ໂອ້ ງາມຄືກັນພີ່ນ້ອງເອີຍ ສວຍງາມ ເປັນຫຼັງສິມ ສິມຫຼືວ່າໂບດ ເຂົາເຈົ້າເຮັດນີ້ກໍສວຍງາມ ມີລວດລາຍ ຖືວ່າເກົ່າແກ່ສົມຄວນເນາະ. ທີສີ່ ທີຫ້າ ເພິ່ນ ສ່ວນເບິ່ງນີ້ກຳລັງສ້ອມແຊມ. ສະບາຍດີນ້ອງຫຼ້າ ຢູ່ບ້ານນີ້ບໍ່? ກັນເນາະ. ສ່ວນຫຼັງນີ້ເພິ່ນກຳລັງສ້ອມແຊມເດີທຸກຄົນ ເພາະວ່າເພິ່ນວ່າລຳຕ້ານມັນໂຄ່ນ ຫຼືວ່າມັນຫັກໄປເນາະ ເຮັດໃຫ້ຫຼັງຄາເປ່ເພ ເຂົາເຈົ້າກໍເລີຍສ້ອມແຊມຄືນໃໝ່ເນາະ. ອໍ ເອກະລັກສວຍງາມເດ້ທຸກຄົນ ເບິ່ງຫຼັງຄານີ້ຫຼາຍຊັ້ນ ໜຶ່ງຊັ້ນ ສອງຊັ້ນ ສາມຊັ້ນ ສີ່ຊັ້ນ ຫ້າຊັ້ນ ຫົກຊັ້ນເດ້ທຸກຄົນ ເອກະລັກສະເພາະໂຕເນາະ. ເວົ້າຫາໃສບໍ່ມີແລ້ວທຸກຄົນເອີຍ. ເຂົ້າມາເບິ່ງທີ່ນີ້ທີ່ດຽວເນາະ ຂໍຢ້ຳອີກເທື່ອໜຶ່ງວ່າຢູ່ບ້ານໜອງລຳຈັນ ເມືອງຈຳພອນເດີທຸກຄົນ. ໃຜຢາກມາເບິ່ງ ມາໄດ້ເນາະ ຖະໜົນຫົນທາງກະສະດວກສະບາຍຫຼາຍໄດ໋ທຸກຄົນຕອນນີ້. ສຳລັບບ້ານເພິ່ນແມ່ນໃຊ້ທາງຍ່າງເດີທຸກຄົນ ຍ່າງ ຫຼືວ່າທາງລົດໄຟເນາະ ຫຼືວ່າທາງແຖວວັດ ເປັນຄອນກຣີດ ຫຼືວ່າປູນ ເພິ່ນເທຫ້ອມວັດເລີຍທຸກຄົນ. ຂໍເຕືອນອີກເທື່ອໜຶ່ງເນາະ ສຳລັບມາວັດແຫ່ງນີ້ແມ່ນເພິ່ນບໍ່ໃຫ້ໃສ່ເກີບເດີທຸກຄົນເດີ ຕ້ອງປົດເກີບໄວ້ເນາະ ປົດເກີບ ຫຼືວ່າປົດຮອງເທົ້າໄວ້ໜ້າວັດເນາະ. ເພິ່ນຈະຈຳກັດ ທີແລກກະໂຕກໍບໍ່ຮູ້ເນາະ ບາງຄົນກໍອາດຈະຮູ້ແລ້ວກໍມີເນາະ ແຕ່ເຂົາເຈົ້າຢູ່ໄກໆ ເພາະວ່າທາງບ່າວໂຕນີ້ກໍບໍ່ຮູ້ເດ້ທຸກຄົນ. ນີ້ແຫຼະຊາວບ້ານເຂົາເຈົ້າ ມາທ່ຽວບ້ານນ້ອງຈັກມ່ວນບໍ່? ໂດຍ ມ່ວນ ມ່ວນ ມ່ວນຫຼາຍແມ່ ຢູ່ໂພນງາມ ໂພນງາມເມືອງຊົນ. ໂອ້ ວັດງາມເນາະຍາແມ່ເນາະ ວັດງາມອີ່ຫຼີ. ໂອ້ ລວດລາຍນີ້ສວຍງາມເນາະ. ໂດຍ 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 ຄັກອີ່ຫຼີ. ໂດຍ ເປັນວັດດັງເນາະ ວັດດັງກໍບໍ່ແມ່ນເນາະ. ອັນນີ້ກະ ຂ້ານ້ອຍກໍບໍ່ເຄີຍມາຈັກເທື່ອ ກໍໄດ້ມີໂອກາດ ໂດຍ ມີໂອກາດມາລອງເບິ່ງ. ໂອ້ 400-500 ປີແລ້ວ. ໂດຍ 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 ກົກຈັນບໍ? ກົກຈັນນະ. ໂດຍ ເປັນວັດເກົ່າເນາະ ວັດ 400-500 ປີໄດ້ເນາະ ຫຼາຍຊົ່ວຄົນເລີຍ. ກໍເບິ່ງມີແລ້ວກົກຕານ. ໂດຍ ໂດຍ ເປັນຫຍັງຄືຕັດ? ຄົນເດ້ ຄົນມາລົດທັບເດ້. ໂດຍ ໂດຍ ໂດຍ. ອໍ ໂອ້ ອັນກຸຕິນີ້ກໍຫຼາຍຫຼັງເນາະ ໂບດອີ່ຫຍັງນີ້ກໍມ່ວນຄັກອີ່ຫຼີວ່າ. ໂດຍ ຂອບໃຈເດີ. ໂດຍ ເຮົາກໍໄດ້ສຳພາດຍາແມ່ ຫຼືວ່າແມ່ຊີເນາະ ທີ່ປະຈຳໃນວັດ ເພິ່ນກໍບອກວ່າ ວັດນີ້ກໍອາຍຸຫຼາຍປີ ເຮົາກໍບໍ່ຮູ້ເນາະວ່າເພິ່ນ ເຂົາເຈົ້າຈຳກັດວ່າບໍ່ໃຫ້ໃສ່ເກີບເຂົ້ານະ ເພິ່ນກໍເລີຍຖືເຂົ້າມາ ຖືກັນ. ໜ້າວັດເພິ່ນກໍບອກວ່າ ບໍ່ຕ້ອງໃສ່ເກີບເດີ ວ່າວັດໃສ່ ເພິ່ນກໍເຕືອນດ້ວຍຄວາມຫວັງດີນະ. ບໍ່ໄດ້ຖືໃຫ້ເພິ່ນບອກເນາະ. ໂດຍ ໂດຍ ສະບາຍດີ ສະບາຍດີ. ຕາປັບເນາະ. ມາຖ່າຍທຳເນາະ. ໂດຍ ໂດຍ ໂດຍ. ອ້າວ ສະບາຍດີພີ່ນ້ອງ. ໂດຍ ສະບາຍດີ. ດຽວນີ້ກໍກຳລັງອະນາໄມວັດເນາະ ວັດຈັນທະສະໂລ. ໂດຍ ວັດຫໍໄຕປິດົກ. ໂດຍ ໂດຍ. ເປັນການທ່ອງທ່ຽວຂອງເມືອງຈຳພອນເນາະ ວັດໜອງລຳຈັນເຮົາ. ເປັນວັດດັງກໍວ່າແມ່ນເນາະ ເນາະ. ແມ່ນ ໃນເຂດແຂວງສະຫວັນນະເຂດເຮົານີ້ກໍເມືອງຈຳພອນ ວັດໜອງລຳຈັນ. ໂດຍ. ເປັນວັດທ່ອງທ່ຽວຫໍໄຕປິດົກໄດ໋ພີ່ນ້ອງ ເອົາມາທ່ຽວເດີ. ໂດຍ. ຜູ້ຂ້າກຳລັງອະນາໄມຢູ່ດຽວນີ້. ຂໍເຊີນຊົມເນາະ ຂໍເຊີນ ໂດຍ ຄົນມາທ່ຽວມາຊົມເດີ. ໂດຍ ທ່ຽວຊົມໄດ້ພີ່ນ້ອງ ວັດໜອງລຳຈັນ ຖືວ່າເປັນວັດໂດ່ງດັງແຫ່ງໜຶ່ງຂອງແຂວງສະຫວັນນະເຂດກໍວ່າແມ່ນພີ່ນ້ອງເອີຍ. ຮັບຮອງວ່າມ່ວນຊື່ນແນ່ນອນ ມາເບິ່ງຫຼາຍໆສິ່ງຫຼາຍຢ່າງເນາະ ທີ່ທຸກຄົນບໍ່ເຄີຍເຫັນ. ເປັນວັດເກົ່າວັດແກ່ພີ່ນ້ອງ ຫຼາຍຮ້ອຍປີເນາະ 400-500 ປີກໍວ່າໄດ້ເນາະ. ທາງເຂົ້າທາງເຂດນີ້ ເປັນລາຍງາມເນາະ ເປັນລາຍເກົ່າແກ່ທີ່ສະໄໝແຕ່ກີ້ເດ້ພີ່ນ້ອງ. ເບື້ອງໜຶ່ງມີອັນພະຍານາກເນາະ ພະຍານາກກິນຫາງເທິງ ກິນຫາງກິນຫາງ ກາ ເພິ່ນອາດຈະສ້າງໃໝ່ເນາະ ສຳລັບປະຕູຕົວນີ້ ອາດຈະສ້າງທັບຕົວເກົ່າ ເກົ່າປະມານວ່າອາດຈະສ້າງສອງຊັ້ນເນາະ. ໂອ້ ງາມຫຼາຍ ສວຍງາມຄັກອີ່ຫຼີ. ໜຶ່ງ ສອງ ສາມ ສີ່ ຫາເບິ່ງໄດ້ຍາກເດ້ທຸກຄົນເອີຍ. ງາມຄັກອີ່ຫຼີ. ຕົວເຮືອແຫ່ງດຽວເນາະ. ໄມ້ກໍເປັນໄມ້ເນື້ອດີນະທຸກຄົນ ແຕ່ວ່າຈະເອົາມາໃສ່. ພາທຸກຄົນເບິ່ງຮອບໆເນາະ. ອັນນີ້ຊິເປັນຂ້າງຝັ່ງ ງາມຂະໜາດນີ້. ຊົງ ເອີ້ນຊົງຫຍັງວະ ໂຕກໍບໍ່ຮູ້ເນາະ. ຖ້າໃຜຮູ້ກໍຄອມເມັນມາບອກເດີພີ່ນ້ອງເດີ ຊົງຫຼັງຄານີ້ເອີ້ນແບບໃດ ເປັນຊົງຄົນໄຕຄົນຫຍັງບໍ່ເນາະ. ເບິ່ງແລ້ວກໍງາມ ມີເອກະລັກ ຫຼືວ່າລວດລາຍເດ້ທຸກຄົນ. ອັນນີ້ໜ້າຈະສ້າງໃໝ່ເນາະ ສຳລັບລວດລາຍຕົວນີ້ ອາດຈະປ່ຽນໃໝ່ ຫຼືວ່າປ່ຽນໃໝ່ ຫຼືວ່າເອົາຊົງເດີມ ບໍ່ແມ່ນ ອາດຈະເປັນຊົງເດີມເນາະ ແຕ່ວ່າປ່ຽນໃໝ່. ສ່ວນໄມ້ຕົວນີ້ໜ້າຈະເປັນຂອງເກົ່າ ເກົ່າ ພັດລົມເນາະ ພັດລົມ. ໂອ້ຍ ຫົວໜ້າເຂົາລັກຕີນໄປແລ້ວ. ສະບາຍດີ. ເຂົາລັກລົດໄປແລ້ວ. ລັກຢູ່ໃສ? ຢູ່ປ່າພ້າວນີ້ບໍ່? ບໍ່ແຫຼະ ໄທ ເວັບໄທ. ໂອ້ ເວັບໄທປ່າພ້າວ. ໂອ້ ເພິ່ນລັກລົດເພິ່ນໄປ ມາເອົາບຸນວ່າໄດ້ ບໍ່ໄດ້ບຸນຊ້ຳແຫຼະເນາະ. ເອົ້າ ຢ່າ ໃຫ້ເພິ່ນເສຍ ເພິ່ນ ມັນບໍ່ແມ່ນລົດເຮົາແຫຼະ. ໂດຍ ເຮົາຂີ່ເຫິງແຫຼະ ປ່ຽນກັນຂີ່. ໂດຍ ໄດ້ຂອງດີແຫຼະ ຮັກສາຍາກເນາະ ປະໜ້ອຍໜຶ່ງ ເຂົາເຈົ້າຈະເອົາໄປແລ້ວເດ້. ໂອ້ ໜ້າເຫັນໃຈເດ້ພີ່ນ້ອງ ເພິ່ນມາບຸນບ້ານໄກເນາະ ແຕ່ວ່າຖືກລັກລົດໄປພີ່ນ້ອງ. ມາບຸນໄດ້ບາບ ເອີ້ນວ່າພວກຂີ້ລັກຫຼາຍຊຸມື້ນີ້ ປະໃນວັດກໍເອົາເນາະ. ແຈ້ກໍບໍ່ຢູ່. ໂດຍ. ເອົາບຸນກໍໄດ້ບາບຊ້ຳເນາະ ຖືກໄປເຂົາລັກລົດໄປ ເພິ່ນກໍຍ່າງເວີນໄປເວີນມາ ຈັກຊິໄປຫາທາງໃດ ກໍໜ້າເຫັນໃຈຄືກັນ. ໂອ້ ໜ້າສົງສານ. ກຳລັງງາມໆ. ໂອ້ຍ ສະບາຍດີ ສະບາຍດີ ສະບາຍດີ. ຢູ່ດົງເຫັນ.